ເອົາແຫຼະທຸກຄົນ ເຄີຍໄດ້ຍິນແຕ່ຂ່າວເນາະ ວົງການເອົາລົດຍ້ອມແມວມາຂາຍໃຫ້ ເອົາໂທລະສັບຍ້ອມແມວມາຂາຍໃຫ້ ເອົາຄອມພິວເຕີຍ້ອມແມວມາຂາຍໃຫ້ ເອົາລົດຈັກຍ້ອມແມວມາຂາຍໃຫ້. ມາມື້ນີ້ ເອົາຜ້າໄຕຈີວອນຂອງຄູບາຍ້ອມແມວມາຂາຍໃຫ້. What? ໂທ້ ມັນຢາກໂພດຢາກເຫຼືອແລ້ວທຸກຄົນເອີຍ ເກີນໄປເນາະ. ທຸກມື້ນີ້ເບິ່ງເດ້ ທາງໂຊຊຽວ ເພຈທາງວັດປ່າພູໝາກກໍ ເມືອງປາກຊ່ອງ ແຂວງຈຳປາສັກ ເພິ່ນໄດ້ໂພສລົງນີ້ ພະອາຈານເພິ່ນໄດ້ໂພສລົງ ຫຼັງຈາກໄດ້ຮັບຜ້າໄຕນຳແມ່ອອກແລ້ວ ກະເຫັນກະແສຂ່າວ ທາງພະອາຈານເພິ່ນກໍໄດ້ເປີດເບິ່ງເນາະ ໄດ້ເປີດເບິ່ງວ່າມັນຊິແມ່ນຄວາມຈິງບໍ່ນະ. ສອງສາມໄຕເນາະ ເປັນຄືກັນເບິດ ຍັດໄສ້ຄືກັນເບິດເລີຍ. ດຽວທຸກຄົນໄປເບິ່ງຄລິບນຳກັນເນາະ. ຜ້າຫຍັງ? ຜ້າປູບ່ອນນອນບໍ່? ເດ້ ແມ່ນອີ່ຫຼີ. ໂອ້ ເບິ່ງ ເກັບມາ ອັນດຽວກັນບໍ່? ໂອ້ ຍັງໃສ່ໄດ້ເດ້. ເວົ້າບໍ່ໄດ້ກັນເດີ ງາມທັງນອກ ກຽງທັງນອກ ຂ້າງໃນເປັນເສື້ອກໍມີ. ຢ່າງບໍ່ໄດ້. ອັນດຽວກັນນັ້ນແຫຼະ. ອັນເດ ເອົາ ພື້ນຕົວນັ້ນ ພື້ນຕົວນັ້ນ. ມັນບໍ່ແມ່ນຜ້າແລ້ວ. ເພື່ອເອົາສິນ. ໂອ້ ແມ່ນອັນຫຍັງນີ້ ຊິມາໃຫ້ພະນຸ່ງນະ? ທຸກຄົນກໍຄືຈະໄດ້ເຫັນຄລິບເປັນທີ່ຮຽບຮ້ອຍເນາະ. ມື້ນີ້ຫັ້ນນະ ມີຫຼາຍວັດໃດທີ່ເຈີເຫດການແບບນີ້ ທີ່ແມ່ອອກໄດ້ເອົາຜ້າໄຕໄປຖວາຍ ແລ້ວກໍໄດ້ພາກັນເປີດເບິ່ງເນາະ. ເພາະວ່າເຫັນຂ່າວມັນມີຜ້າໄຕຍັດໄສ້ເດ້. ທາງຈົວຄູບາກໍໄດ້ຮັບຜ້າໄຕ ແລ້ວກໍລອງມາເປີດເບິ່ງ ກໍເຈີແທ້ໆເນາະ. ຖືກຜ້າໄຕຍັດໄສ້ແທ້ໆ. ປ້າ ທຸກຄົນ ເຮັດຈັ່ງໃດຊິບໍ່ເຮັດຈັ່ງຊັ້ນເນາະ? ຄົນທີ່ໄປຊື້ຫັ້ນນະບໍ່ໄດ້ຜິດເດີ ຄົນທີ່ໄປຊື້ນະ ຄົນທີ່ໄປຊື້ເຂົາເສຍທັງເງິນ ຄືເອົາເງິນນີ້ໄປຊື້ ຢາກໄດ້ຜ້າໄຕ ເພື່ອຄວາມສັດທາມາຖວາຍໃຫ້ທາງຈົວຄູບາເນາະ. ອັນນີ້ຄືຄວາມສັດທາຂອງເຮົາ ຄວາມເຊື່ອຂອງເຮົາ. ແຕ່ວ່າຄົນທີ່ເອົາມາຂາຍ ຫຼືວ່າຄົນທີ່ຜະລິດມາຫັ້ນ ຂ້ອຍບໍ່ຮູ້ວ່າເຂົາຄິດຈັ່ງໃດເນາະ ເຂົາຄືກ້າເຮັດໄດ້ແບບນີ້ຫັ້ນນະ. ໃນສະໄໝແຕ່ກ່ອນໆນີ້ຍັງບໍ່ເຫັນຫຼາຍ. ຍັງສະໄໝແຕ່ກ່ອນໆນະ ເຫັນແຕ່ຄຸສັງຄະທານເນາະ ຄຸສັງຄະທານນະເຫັນຫຼາຍຢູ່ ຄຸສັງຄະທານນະ ຄຸສັງຄະທານນະ ເພິ່ນຢາກເອົາກະດາດໃສ່ຫຼາຍ. ອັນນັ້ນນະເຫັນ ພວກເກີບພວກຫຍັງ ບາງເທື່ອກໍໃຊ້ບໍ່ໄດ້. ອັນນັ້ນກໍເຫັນຫຼາຍຢູ່ ຄຸສັງຄະທານຫັ້ນນະ. ແຕ່ວ່າມາບັດນີ້ແຮ່ງໜັກຂຶ້ນກວ່າເກົ່າ ຜ້າໄຕພະອາຈານຈົວຄູບາໃຊ້ນີ້ນະ ຂອງໃຊ້ຈົວຄູບານີ້ນະ ຄືເອົາໄປກ້າເຮັດຈັ່ງຊັ້ນວະ? ເພິ່ນຮັບເພິ່ນກໍຢາກໃຊ້ແມ່ນບໍ່ລະ? ຜ້າຄຸມ ຜ້າສະບົງ ຜ້າບ່ຽງ ຫຍັງກໍຢາກໃຊ້ໃຫ້ມັນໄດ້ທຸກຢ່າງແມ່ນບໍ່ລະ? ມັນຈະໄດ້ຄົບທຸກຢ່າງ ແຕ່ວ່າເປີດມາແລ້ວໃຊ້ໄດ້ແຕ່ຢ່າງສອງຢ່າງ ຂ້າງໃນມັນຍັດໄສ້ເບິດເລີຍ. ຂ້ອຍບໍ່ຮູ້ວ່າມັນມີໜ່ວຍງານໃດບໍ່ທີ່ສາມາດກວດສອບ ຫຼືວ່າລົງໄປເຊັກຕາມຮ້ານຕາມຫຍັງແບບນີ້ ມັນມີຢູ່ບໍ່ ຢູ່ປະເທດເຮົາຫັ້ນນະ ຢູ່ບ້ານເຮົາຫັ້ນນະ? ອັນນີ້ຂ້ອຍກໍບໍ່ຮູ້ເນາະ. ແຕ່ສິ່ງທີ່ເຫັນມັນຄືວ່າບໍ່ສົມຄວນແຮງ ເຮັດແບບນີ້ຫັ້ນນະ ບໍ່ສົມຄວນແຮງ. ບໍ່ຮູ້ວ່າຕາຍໄປຈັກຊິໄປຢູ່ນະລົກຂຸມໃດກໍບໍ່ຮູ້ເນາະ ທີ່ຄົນທີ່ເຮັດແບບນີ້ຫັ້ນນະ. ເອົ້າ ທຸກຄົນຄິດເຫັນຈັ່ງໃດ? ຝາກລອງຄອມເມັນມຸມມອງຂອງແຕ່ລະຄົນເບິ່ງ. ຂ້ອຍຫາກໍເຄີຍເຫັນນີ້ແຫຼະ ຍ້ອມແມວຜ້າໄຕ ໂອ້ຍ ຕອກຕາຍ.